ຕົວນີ້ເນາະ ກໍຄືມັນຈະມີຕົວໜຶ່ງແມ່ນ S ເທົ່າກັບ P ສ່ວນ ສູດໜຶ່ງກໍແມ່ນ A ເນາະ ເທົ່າກັບ P ເງິນທັງໝົດເດີ ເງິນທັງໝົດທີ່ລວມດອກເບ້ຍ ແຕ່ວ່າ P ຕົວນີ້ແມ່ນເງິນຕົ້ນທຳມະດາ. ຍິນດີຕ້ອນຮັບເນາະ ເຂົ້າສູ່ອາຈານ TC ເນາະ. ມື້ນີ້ກໍຢູ່ກັບໄລຟ໌ເຊັ່ນເຄີຍເນາະ. ຖ້າໃຜເຂົ້າມາເນາະ ຝາກກົດໄລ ກົດແຊເນາະ ກົດຕິດຕາມໃຫ້ແດ່ເດີ. ມາເບິ່ງເນາະ ຂໍ້ທີ 9 ໃຫ້ອັນດັບເນາະ ທີ່ມີ A1 ເນາະ ເທົ່າກັບ 3 ແລະ AN ບວກ 1 ເນາະ ເທົ່າກັບ 3 AN ລົບ 4 ຄ່າຂອງ A8 ເນາະ ເທົ່າກັບຂໍ້ໃດ? ໂອເຄເນາະ ເຊັ່ນເຄີຍ ຖ້າວ່າໃຜຮູ້ຄຳຕອບເນາະ ສາມາດຄອມເມັນເຂົ້າມາໄດ້. ສຳລັບວິທີການຄິດໄລ່ຂໍ້ນີ້ເນາະ ໄລ່ໄດ້ຫຼາຍແບບເດີ. ຖ້າວ່າເຮົາບໍ່ຮູ້ສູດຫຍັງເລີຍ ເຂົ້າມາແບບນີ້ ກໍຄືແທນຄ່າເອົາເລີຍ ງ່າຍສຸດແລ້ວ. ກໍຄືຖ້າວ່າເຮົາໃຫ້ n ເທົ່າກັບ 1 ເນາະ ເຫັນບໍ່? ເຮົາຢາກໄດ້ A8 ບໍ່? ລອງໃຫ້ n ເທົ່າກັບ 1 ເຂົ້າມາ ເຮົາກໍຈະໄດ້ ຕົວນີ້ກໍຈະກາຍເປັນ 1 ບວກ 1 ແລ້ວເນາະ. ເຊິ່ງວ່າ 1 ບວກ 1 ຕົວນີ້ກໍຈະເທົ່າກັບ 3 ແມ່ນບໍ່? ຕົວນີ້ n ເປັນ 1 ກໍເປັນ A1 ເນາະ ລົບ 4 ເຊິ່ງວ່າ 1 ບວກ 1 ຕົວນີ້ກໍກາຍເປັນ 2 ເຮົາກໍຈະໄດ້ A2 ອອກມາ 3 A1 A1 ເຮົາແມ່ນ 3 ກໍຂຽນ 3 ໄປເລີຍ ລົບ 4 ອັນນີ້ໄປຄິດໄລ່ເນາະ ແມ່ນບໍ່? ກໍເທົ່າກັບ 5. ໂອເຄ ກໍເຮັດແບບນີ້ຕໍ່ໄປອີກເນາະ ກໍຄືໃຫ້ n ເທົ່າກັບ 2 ເຮົາກໍຈະໄດ້ເອົາໄປແທນໃນນີ້ຄືເກົ່າ ມັນກໍຈະໄດ້ເປັນ 2 ບວກ 1 ເນາະ ເທົ່າກັບ 3 ຄູນໃຫ້ກັບ A2 ແມ່ນບໍ່? ລົບ 4 ກໍຈະໄດ້ເປັນ 3 A2 ເຮົາໄລ່ມາແລ້ວມັນເທົ່າ 5 ແມ່ນບໍ່? ກໍຂຽນ 5 ລົບ 4 ເຊິ່ງວ່າຕົວນີ້ມັນເປັນ 15 ລົບ 4 ກໍເທົ່າກັບ 11 ກໍໄລ່ແບບນີ້ໄປເລື້ອຍໆເນາະ ຈົນຮອດ n ເທົ່າກັບ 9 n ເທົ່າກັບ 8 ເພາະເຮົາຢາກໄດ້ A8 ເດ້ ເຮົາກໍຈະໄດ້ເປັນ A ຕົວນີ້ ທີ່ຈິງມັນບໍ່ຮອດ 8 ເນາະ ເພາະວ່າຕົວນີ້ມັນເປັນ AN ບວກ 1 ມັນກໍຕ້ອງແມ່ນ 7 ເນາະ. ແປວ່າເຮົາຈະໄລ່ໄປເລື້ອຍໆເນາະ ຈົນຮອດ n ເທົ່າກັບ 7 ແມ່ນເນາະ ກໍຈະໄດ້ເປັນ 7 ບວກ 1 ແມ່ນເນາະ ເທົ່າກັບ 3 A7 ລົບ 4 ເຊິ່ງວ່າຖ້າເຮົາໄລ່ຕໍ່ມາເລື້ອຍໆເນາະ ເມື່ອໄປຄິດໄລ່ມາແລ້ວເນາະ ເຮົາກໍຈະໄດ້ຄຳຕອບແມ່ນ 2189 ກໍຕອບຂໍ້ ກ ໄປເລີຍ. ສຳລັບວິທີການແທນຄ່າກໍຈະແບບນີ້ເນາະ ຖ້າບໍ່ຮູ້ສູດ. ແຕ່ວ່າຈະມາແນະນຳອີກວິທີໜຶ່ງເນາະ ກໍຄືຖ້າເຮົາຮູ້ສູດໃນການຄິດໄລ່ເດ້ ເຮົາຊິໄລ່ແບບໃດ? ກ່ອນອື່ນໝົດເນາະ ສຳລັບການຄິດໄລ່ຂໍ້ນີ້ເນາະ ຖ້າເຮົາສັງເກດດີໆເນາະ ມັນຈະມີສູດໃນການຄິດໄລ່ເດີ. ດຽວຈະເອົາສູດໃຫ້ເບິ່ງກ່ອນເນາະ. ຕົວນີ້ເນາະ ຖ້າວ່າ AN ບວກ 1 ເນາະ ເທົ່າກັບ P ເນາະ AN ບວກ Q ຕົວນີ້ ເມື່ອອັນຟາຕົວນີ້ເນາະ ເທົ່າ Q ສ່ວນໃຫ້ກັບ 1 ລົບ P ຕົວນີ້ເນາະ ມັນກໍຈະໄດ້ສູດອອກມາວ່າ AN ລົບອັນຟານີ້ເທົ່າກັບ A1 ເນາະ ລົບອັນຟາ P ຍົກກຳລັງ N ລົບ 1 ຖືວ່າສູດມັນຍືດຍາວແຮງ. ຖ້າວ່າໄປຈື່ຕົວນີ້ ຮັບຮອງເລີຍວ່າຊິຈື່ໄດ້ບໍ່. ດັ່ງນັ້ນແນະນຳໃຫ້ຈື່ຕົວນີ້ກໍພໍເນາະ ໃຫ້ຈື່ຕົວນີ້ກໍພໍ. ເຫດຜົນທີ່ເຮົາຈື່ຕົວນີ້ເນາະ ເພາະວ່າ ໜຶ່ງ ເຫັນບໍ່ ຈາກໂຈດເນາະ ເຮົາມີ AN ບວກ 1 ຕົວນີ້ເທົ່າກັບ 3 ແມ່ນບໍ່ AN ລົບ 4 ຕົວນີ້ ເຮົາຈະພະຍາຍາມປ່ຽນເນາະ ຕົວນີ້ AN ບວກ 1 ຕົວນີ້ ຖ້າວ່າເຮົາເອົາໄປເຂົ້າສູດເນາະ ຊອກຫາອັນຟາຕົວນີ້ຕາມສູດເລີຍແມ່ນບໍ່? ມັນຈະເອົາ Q ມາ Q ກໍແມ່ນລົບ 4 ແມ່ນບໍ່? ສ່ວນໃຫ້ກັບ 1 ລົບ P P ກໍແມ່ນ 3 ແມ່ນເນາະ. ເມື່ອຄິດໄລ່ອອກມາແລ້ວເນາະ ມັນຈະເທົ່າກັບ 2 ເຫັນເນາະ ໄດ້ອັນຟາເທົ່າກັບ 2. ດັ່ງນັ້ນເວລານີ້ຫັ້ນນະ ສະແດງວ່າຖ້າເຮົາຈື່ເອົາແຕ່ອັນຟາເນາະ ເຮົາຮູ້ວ່າອັນຟາເທົ່າກັບ 2 ເຮົາເບິ່ງຕາມເຄື່ອງໝາຍຕົວນີ້ເລີຍ ເຫັນບໍ່ 4 ມັນເປັນເຄື່ອງໝາຍລົບ ເຮົາຈະໃສ່ເປັນລົບ 2 ໄປແບບນີ້ເລີຍ ແລະ ຕົວນີ້ກໍເປັນ 3 ຄູນໃຫ້ກັບ AN ລົບ 2 ແບບນີ້ໄປເລີຍ. ອັນນີ້ລອງກວດຄືນກໍໄດ້ເນາະວ່າມັນເທົ່າເກົ່າບໍ່ ລອງຄູນ 3 ແຈກເຂົ້າໄປ ຕົວນີ້ກໍເປັນ 3 AN ເນາະ ລົບໃຫ້ກັບ 6 ເຫັນບໍ່ 2 ຕົວນີ້ມັນເປັນລົບແມ່ນບໍ່ ຍ້າຍມາພີ້ກໍເປັນບວກ. ສັງເກດວ່າຕົວນີ້ເມື່ອບວກລົບກັນແລ້ວ ເຫັນບໍ່ ມັນຍັງເທົ່າຕົວນີ້ຄືເກົ່າ ສະແດງວ່າເຮົາແຈກມານີ້ຖືກແລ້ວ. ເມື່ອມັນຖືກແບບນີ້ແລ້ວ ຂໍ້ສັງເກດກໍຄືວ່າ ແລ້ວສູດຕົວນີ້ມັນມາແຕ່ໃສເນາະ? ສັງເກດເຫັນວ່າເນາະ ຖ້າເຮົາຍ້າຍຕົວນີ້ມາຫານຕົວນີ້ ຍ້າຍຕົວນີ້ມາຫານຕົວນີ້ ມັນຈະຢູ່ໃນຮູບຮ່າງຂອງອັນດັບທະວີຄູນ ເຫັນບໍ່? ມັນຈະເປັນອັນດັບທະວີຄູນ. ອັນດັບທະວີຄູນເປັນແບບໃດ? ໝາຍຄວາມວ່າຖ້າອັນດັບທະວີຄູນເນາະ ເພິ່ນເວົ້າວ່າຖ້າວ່າພົດກ່ອນໜ້ານະ ຄືເຮົາເບິ່ງກ່ອນ ຕົວນີ້ເປັນ BN ກໍໄດ້ ເບິ່ງຕົວນີ້ເປັນ BN BN ບວກ 1 ຕົວນີ້ກໍເປັນ BN ຖ້າເບິ່ງແບບນີ້ເຮົາຈະເຫັນໂລດວ່າ ຖ້າວ່າເຮົາເອົາ BN ບວກ 1 ຫັ້ນນະ ມາສ່ວນໃຫ້ກັບ BN ຕົວນີ້ ມັນຈະເທົ່າກັບ R ເນາະ ເຊິ່ງວ່າ R ໃນທີ່ນີ້ ເຫັນບໍ່ ຍ້າຍຕົວນີ້ໄປຫານເນາະ ເບິ່ງຕົວນີ້ເປັນ BN ເດ້ ມັນກໍຈະແມ່ນເລກ 3. ດັ່ງນັ້ນ ອັນດັບທະວີຄູນຕົວນີ້ເນາະ ມີຕົວທະວີແມ່ນ r ເທົ່າກັບ 3 ເຮົາກໍໄປໃສ່ສູດອັນດັບທະວີຄູນ ຈື່ບໍ່ສູດອັນດັບທະວີຄູນ? ຖ້າວ່າທຽບຕາມສູດ bn ເນາະ ອັນດັບທະວີຄູນແມ່ນ b1r ກຳລັງ n ລົບ 1 ເຫັນບໍ່? ມັນຈະຢູ່ໃນຮູບຮ່າງແບບນີ້. ດັ່ງນັ້ນ ເຫັນບໍ່? ທີ່ມາສູດຕົວນີ້ມັນກໍເລີຍເປັນໂຕນີ້ເລີຍ. ໂອເຄ ອັນນີ້ອະທິບາຍທີ່ມາສູດຊື່ໆ. ດັ່ງນັ້ນເນາະ ຖ້າຢູ່ໃນຮູບຮ່າງແບບນີ້ ເຮົາກະຈັບຍັດເຂົ້າສູດເລີຍກໍໄດ້ ຫຼືວິທີຈື່ສູດອີກແບບໜຶ່ງກໍຄືເອົາຕົວນີ້ມາຂຽນເນາະ an ລົບ 2 ນີ້ເທົ່າກັບ a1 ເອົາຕົວນີ້ມາຂຽນເນາະ ແທນ n ເປັນ 1 a1 ລົບ 2 ແລ້ວເອົາ 3 ນີ້ມາຂຽນເປັນ 3 ກຳລັງ n ລົບ 1 ຂຽນແບບນີ້. ກະທີ່ເຫຼືອເຮົາກໍຈະໄດ້ເປັນ an ລົບ 2 a1 ເຮົາກໍແທນໃສ່ເລີຍ a1 ໂຈດບອກມາແລ້ວເນາະ ມັນບອກແມ່ນ 3 ກໍເປັນ 3 ລົບ 1 ກໍເທົ່າກັບ 1 ຫັ້ນແຫຼະ. ຂຽນໄວ້ກ່ອນກໍໄດ້ 3 ລົບ 2 ເນາະ 3 ລົບ 2 3 ກຳລັງ n ລົບ 1 ໂອເຄ ດັ່ງນັ້ນເຮົາກໍຈະໄດ້ an ເທົ່າກັບ 2 ຕົວນີ້ກໍຍ້າຍມາບວກ ອັນນີ້ຄູນກັນ 3 ລົບ 2 ກໍເປັນ 1 ເຮົາກໍບໍ່ຂຽນກໍໄດ້ ຂຽນເປັນ 3 ກຳລັງ n ລົບ 1 ເນາະ ແລ້ວກໍບວກໃຫ້ກັບ 2. ດັ່ງນັ້ນໂຈດຖາມຫາຫຍັງ? ໂຈດຖາມຫາຫຍັງ? ໂຈດຖາມຫາ a8 ກໍຂຽນໄປເລີຍ a8 ເນາະ ເທົ່າກັບ 3 ກຳລັງ 8 ລົບ 1 ເນາະ ບວກ 2. ຕົວນີ້ລອງໄປຄິດໄລ່ລະເບິ່ງເນາະ 3 ກຳລັງ 8 3 ກຳລັງ 8 ລົບ 1 ກໍແມ່ນ 3 ກຳລັງ 7 ແມ່ນບໍ່? ເຊິ່ງວ່າ 3 ກຳລັງ 7 ມັນອອກຢູ່ 2187 ເນາະ ແລ້ວກໍບວກໃຫ້ກັບ 2 ດັ່ງນັ້ນມັນກໍເລີຍອອກ 2189. ດັ່ງນັ້ນຂໍ້ນີ້ກໍຕອບຂໍ້ ກ ແມ່ນເນາະ ຂໍ້ ກ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປ ມາເບິ່ງຂໍ້ທີ 10 ເນາະ ອັນດັບໃດເປັນອັນດັບຫວາ? ສຳລັບໃນການຄິດໄລ່ອັນດັບຫວາເນາະ ແມ່ນບໍ່? ກໍຄືວ່າເຮົາກໍຈັ່ງເອົາລິມເນາະ ຂອງ n ກ້າວຫາອະສົງໄຂຂອງ an ນີ້ເຂົ້າ ເບິ່ງວ່າຖ້າມັນອອກເປັນ l l ໝາຍຄວາມວ່າອອກເປັນຕົວເລກໃດໜຶ່ງ ສະແດງວ່າມັນອອກຈອມເນາະ. ແຕ່ວ່າຖ້າວ່າມັນອອກ ຫາຂອບເຂດບໍ່ໄດ້ ຫຼືວ່າອອກອະສົງໄຂ ຫາຂອບເຂດບໍ່ໄດ້ ສະແດງວ່າມັນຈະຫວາ ກ້ອນຕົວນີ້ຈະຫວາເດີ. ຖ້າມັນອອກຕົວນີ້ເນາະ ມັນຈະຈອມ. ໂອເຄ ເມື່ອຮູ້ແບບນັ້ນແລ້ວ ດັ່ງນັ້ນລອງໄປເຊັກແຕ່ລະຂໍ້ໄດ້ເລີຍ. ຄືໃນຂໍ້ ກ ໄປໄລ່ເນາະ ລິມຂອງ n ກ້າວຫາອະສົງໄຂຂອງ an an ເຮົາແມ່ນຕົວນີ້ ເອົາມາຂຽນເລີຍ ແມ່ນ 2n ສ່ວນໃຫ້ກັບ n ບວກ 1 ຕົວນີ້ເອົາ n ມາສ່ວນກັນເລີຍ ໝາຍຄວາມວ່າເອົາກຳລັງຫຼາຍສຸດເນາະ ເພາະວ່າຕົວນີ້ມັນກ້າວຫາອະສົງໄຂ ສາມາດໄລ່ໂດຍໃຊ້ວິທີນີ້ໄດ້ ກໍຄືຮາກຂັ້ນ 2 ຂອງ 2n ກຳລັງຫຼາຍສຸດຂອງ n ແມ່ນ n ກຳລັງ 1 ກໍເລີຍຂຽນ 2n ກຳລັງຫຼາຍສຸດຂອງ n ຕົວທາງລຸ່ມມັນກໍແມ່ນມີແຕ່ n ຊື່ໆ ແປວ່າ 1 ເຮົາບໍ່ສົນມັນເລີຍຫັ້ນແຫຼະເນາະ. ກໍຄືຕັດຕົວນີ້ຖິ້ມ ມັນກໍຈະອອກຢູ່ຮາກ 2 ເຫັນບໍ່? ມັນເທົ່າ l ດັ່ງນັ້ນຕົວນີ້ກະແມ່ນຈອມ ໝາຍຄວາມວ່າມັນອອກຕົວເລກໄດ້ 1 ເນາະ ມັນກໍເລີຍຈອມ. ອັນນີ້ແມ່ນຂໍ້ ກ ເດີ. ຂໍ້ ຂ ລິມເນາະ ຂອງ n ເນາະ ກ້າວຫາອະສົງໄຂເນາະ ຂໍ້ ຂ ນີ້ແມ່ນ 1 ລົບ n ເນາະ ສ່ວນໃຫ້ກັບ n ກຳລັງ 2 ໄລ່ແບບດຽວກັນເລີຍ n ກ້າວຫາອະສົງໄຂເນາະ ຂອງລົບ n ສ່ວນໃຫ້ກັບ n ກຳລັງ 2 ແປວ່າກຳລັງຫຼາຍສຸດຂອງ n ແມ່ນກຳລັງ 1 ເນາະ ມັນມີລົບເອົາມາຂຽນເນາະ 1 ເຮົາບໍ່ສົນຄືເກົ່າ. ຕົວນີ້ລອງໄປຕັດລອງເບິ່ງເນາະ ຕັດຕົວນີ້ອອກ ອັນນີ້ເຫຼືອ 1 ທາງລຸ່ມເຫຼືອ n ນະ ລິມຂອງລົບ 1 ສ່ວນ n ແມ່ນບໍ່? ຖ້າວ່າເອົາອະສົງໄຂແທນເຂົ້າໄປ ມັນກໍຈະເປັນ 1 ສ່ວນຄ່າຫຼາຍໆອັນໜຶ່ງ 1 ສ່ວນຄ່າຫຼາຍໆອັນໜຶ່ງເນາະ ມັນກໍຈະເຂົ້າໃກ້ເລກຫຍັງ? ເລກ 0 1 ສ່ວນ 10 ກໍແມ່ນ 0.1 ເດ້ ແມ່ນບໍ່? 1 ສ່ວນ 100 ກໍ 0.01 ເຫັນບໍ່? ດັ່ງນັ້ນຄ່າທາງລຸ່ມແຮ່ງຫຼາຍ ມັນກໍແຮ່ງອອກ 0. ໂອເຄ ດັ່ງນັ້ນຕົວນີ້ກໍເລີຍຕອບ 0 ດັ່ງນັ້ນກໍແມ່ນຈອມອີກເຊັ່ນເຄີຍ ເພາະວ່າມັນອອກ l ອອກຄ່າໄດ້ 1. ຂໍ້ ຄ ເດົາໄດ້ບໍ່? ລິມຂອງ n ກ້າວຫາອະສົງໄຂຂອງ 2n ບວກ 5 ເນາະ ສ່ວນໃຫ້ກັບ 3 ກຳລັງ n ຕົວນີ້ໄລ່ແບບດຽວກັນເລີຍເນາະ ໜຶ່ງຄືບາງຄົນຢາກແຍກອອກມາກໍໄດ້ ຫຼືໃຊ້ອີກວິທີໜຶ່ງກໍຄື ເອົາຕົວໃດທີ່ມັນຍົກກຳລັງ n ນະ ຫຼາຍທີ່ສຸດເນາະ ໃນເທິງ ເອົາມາຂຽນ ກໍແມ່ນ 2 ກຳລັງ n ເຊັ່ນດຽວເຄີຍ ຫຼາຍທີ່ສຸດຂອງທາງລຸ່ມກໍແມ່ນ 3 ກຳລັງ n ແຕ່ວ່າເອົາສະເພາະຕົວທີ່ຕິດ n ນະ. ດັ່ງນັ້ນ ຕົວນີ້ກະເຊັ່ນດຽວກັນເນາະ ເປັນລິມຂອງ n ກ້າວຫາອະສົງໄຂຂອງ 2 ສ່ວນ 3 ເນາະ ທັງໝົດຍົກກຳລັງ n ເຫັນບໍ່? ຕົວນີ້ຖ້າໄປຫານອີ່ຫຼີມັນເປັນ 0 ຈຸດປາຍໆເນາະ. ດັ່ງນັ້ນ ການທີ່ມັນເປັນ 0 ຈຸດປາຍໆ ໄປຍົກກຳລັງ n ກ້າວຫາອະສົງໄຂເດ້ ຍົກກຳລັງຫຼາຍໆ ແນ່ນອນມັນກໍອອກ 0 ຕົວນີ້ກໍຈອມອີກ ມັນເຂົ້າໃກ້ 0 ເນາະ. ດັ່ງນັ້ນ ຂໍ້ ງ ຂໍ້ ງ ຕົວນີ້ບໍ່ຕ້ອງເດົາແລ້ວ ຂໍ້ ງ ແມ່ນຂໍ້ທີ່ຖືກແລ້ວເນາະ ແຕ່ວ່າໄປເບິ່ງວ່າມັນຖືກໄດ້ຈັ່ງໃດ ກໍຄື ລົບ 1 ກ່າວຫາ n ເນາະ ຂອງ 1 ບວກ 1 ສ່ວນ n ຕົວນີ້ໄປແທນຂອບເຂດເລີຍບໍ່ໄດ້ເນາະ ຕົວນີ້ຕ້ອງໄລ່ອີກວິທີໜຶ່ງ ເພາະວ່າເຮົາຢາກໄດ້ລິມຕົວນີ້ເນາະ ແມ່ນບໍ່? ຄືໃຊ້ວິທີການໜີບເຂົ້າເອົາເນາະ ຈາກທີ່ເຮົາຮູ້ເນາະ ວ່າລົບ 1 ກຳລັງ n ນີ້ ມັນຈະອອກຢູ່ສອງຄ່າແຫຼະເນາະ ບໍ່ລົບ 1 ກໍ 1 ແມ່ນບໍ່? ດັ່ງນັ້ນເຮົາຢາກໄລ່ເປັນລົບ 1 ກຳລັງ n ແຕ່ວ່າຄູນໃຫ້ກັບ n ບວກ 1 ສ່ວນ n ຕົວນີ້ ຄູນໃສ່ທັງສອງເບື້ອງ ຄູນໃສ່ຕົວນີ້ກໍຈະກາຍເປັນຕົວນີ້ ຄູນໃສ່ຕົວນີ້ກໍຈະກາຍເປັນລົບ 1 ກຳລັງ n ເນາະ ຄູນໃຫ້ກັບ n ບວກ 1 ເນາະ ສ່ວນ n ນ້ອຍກວ່າ n ບວກ 1 ສ່ວນ n ເຫັນວ່າຝັ່ງຕົວນີ້ຕິດລົບ ຝັ່ງຕົວນີ້ບໍ່ຕິດ ທີ່ເຫຼືອໄປໄລ່ລິມຂອງແຕ່ລະເບື້ອງເນາະ ໄລ່ລິມເບື້ອງນີ້ ລິມຂອງ n ກ່າວຫາອະສົງໄຂຂອງລົບ n ບວກ 1 ເນາະ ສ່ວນໃຫ້ກັບ n ຕົວນີ້ກໍບໍ່ສົນຄືກັນເນາະ ເອົາກຳລັງໃຫຍ່ສຸດມາສ່ວນກັນ ແມ່ນບໍ່? ມັນກໍຈະເປັນ n ສ່ວນ n ແຕ່ມີຄ່າລົບ ມັນຈະອອກລົບ 1 ຕົວນີ້ ແຕ່ວ່າໄປໄລ່ເບື້ອງຕົວນີ້ ເບື້ອງຂວາເນາະ ເປັນລິມຂອງ n ກ່າວຫາອະສົງໄຂເນາະ ຂອງ n ບວກ 1 ສ່ວນ n ເຫັນບໍ່? ເອົາ n ມາສ່ວນກັນ ບໍ່ສົນ 1 ໄລ່ແບບຂອງເທິງໆຫັ້ນແຫຼະເນາະ ມັນກໍຈະໄດ້ 1 ສອງຟາກນີ້ບໍ່ເທົ່າກັນ ຖ້າສອງຟາກນີ້ບໍ່ເທົ່າກັນ ສະແດງວ່າຂອບເຂດຕົວນີ້ມັນບໍ່ມີຂອບເຂດ ບໍ່ມີຂອບເຂດໝາຍຄວາມວ່າມັນບໍ່ເຂົ້າໃກ້ຄ່າໃດ ດັ່ງນັ້ນຂໍ້ນີ້ກໍເລີຍຕອບຂໍ້ ງ ໄປເນາະ ຂໍ້ ງ ແມ່ນຂໍ້ທີ່ຖືກຕ້ອງ. ເປັນແນວໃດ ມີໃຜຕອບຖືກບໍ່? ໂອເຄເນາະ ສຳລັບຂໍ້ນີ້ເນາະ ແມ່ນບໍ່? ນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປ ມາເບິ່ງຂໍ້ທີ 11 ເນາະ ແມ່ນບໍ່? ຄ່າຂອງລິມ n ກ່າວຫາອະສົງໄຂຂອງຮາກຂັ້ນສອງຂອງ n ກຳລັງສອງບວກ 5n ເນາະ ລົບ n ເທົ່າກັບຂໍ້ໃດ? ໂອເຄ ໃນການຄິດໄລ່ຂໍ້ນີ້ເນາະ ຄືຖ້າມັນເປັນກ່າວຫາອະສົງໄຂເປັນຮາກຕົວດຽວນີ້ ມັນແທນອະສົງໄຂເລີຍບໍ່ໄດ້. ດັ່ງນັ້ນເຮົາຕ້ອງໃຊ້ວິທີການຂາດຄູ່. ຂາດຄູ່ແບບໃດ? ກະສູດເກົ່າເລີຍ a ກຳລັງສອງລົບ b ກຳລັງສອງຫັ້ນແຫຼະ. ພະຍາຍາມເຮັດຕົວນີ້ເປັນກຳລັງສອງ. ດັ່ງນັ້ນການທີ່ຈະເຮັດຕົວນີ້ເປັນກຳລັງສອງ ກໍຕ້ອງຄູນດ້ວຍ a ລົບ b a ບວກ b. ໄປເບິ່ງວ່າກ້ອນນີ້ມັນມີຫຍັງ. ກ້ອນນີ້ມັນມີ ເຫັນບໍ່? ທຽບກັນກໍແມ່ນມັນມີ a ລົບ b ແລ້ວ. ດັ່ງນັ້ນທີ່ເຫຼືອເຮົາຕ້ອງຄູນ a ບວກ b ໃສ່ ກໍຄູນລຸ່ມຄູນເທິງ. ຈາກໂຈດກໍຈະເປັນແບບນີ້ເລີຍ. ເປັນລິມກ່ອນເນາະ n ກ່າວຫາອະສົງໄຂຂອງຮາກຂັ້ນສອງຂອງ n ກຳລັງສອງເນາະ ບວກ 5n ລົບ n. ໃຜເຂົ້າມາຝາກທັກທາຍແດ່ເດີ. ຕົວນີ້ເຮົາຄູນຫຍັງ? ຝາກກົດໄລເນາະ ຄອມເມັນແດ່ເດີ. ຮາກຂັ້ນສອງຂອງ n ກຳລັງສອງເນາະ ບວກ 5n ແມ່ນບໍ່? ຕົວນີ້ມັນມີ a ລົບ b ແລ້ວ ຍັງຂາດ a ບວກ b ກັບບວກ n ຕົວນີ້ ຄູນເທິງກໍຕ້ອງຄູນລຸ່ມພ້ອມ ແມ່ນບໍ່? ດັ່ງນັ້ນເມື່ອມັນເປັນແບບນີ້ເນາະ ແມ່ນບໍ່? ຕົວນີ້ຄູນກັນ ກໍຂຽນເປັນ a ກຳລັງສອງລົບ b ກຳລັງສອງເລີຍ. a ເຮົາແມ່ນຫຍັງ? a ແມ່ນກ້ອນທາງໜ້າຕົວນີ້ ກໍແມ່ນຮາກຕົວນີ້ແຫຼະ ຍົກກຳລັງສອງແມ່ນບໍ່? b ກໍແມ່ນ n ແມ່ນບໍ່? ກຳລັງສອງ. ທາງລຸ່ມຂຽນຄືເກົ່າເນາະ n ກຳລັງສອງບວກ 5n ບວກ n. ໂອເຄ ຕົວນີ້ຮາກກັບກຳລັງສອງນີ້ມັນຈະຕັດກັນ ຕັດກັນກໍເຫຼືອພຽງແຕ່ຕົວນີ້ເນາະ ແມ່ນບໍ່? ດັ່ງນັ້ນເຮົາລົບກັນ ເຫັນບໍ່? n ກຳລັງສອງກັບ n ກຳລັງສອງຕັດກັນ ທາງເທິງຈະເຫຼືອແຕ່ 5n ເລີຍ. ໂອເຄ ດັ່ງນັ້ນເຮົາກໍຈະໄດ້ເທົ່າກັບ n ກ່າວຫາອະສົງໄຂ ທາງເທິງແມ່ນ 5n ຂຽນໄວ້ ກຳລັງຫຼາຍສຸດ ເຫັນບໍ່? ຂອງທາງເທິງແມ່ນກຳລັງໜຶ່ງ ດັ່ງນັ້ນກຳລັງຫຼາຍສຸດຂອງທາງລຸ່ມກໍຕ້ອງແມ່ນກຳລັງໜຶ່ງ ແລ້ວເຮົາກໍຂຽນແຕ່ n ເຊິ່ງວ່າແບບນີ້ກໍຍັງຜິດຢູ່. ເຫດຜົນຍ້ອນວ່າຕົວນີ້ມັນມີຮາກ ເຫັນບໍ່? ຮາກແລ້ວມັນມີ n ກຳລັງສອງ ດັ່ງນັ້ນຖ້າເຮົາຄິດອີກຢ່າງໜຶ່ງ ຖ້າວ່າຮາກ n ກຳລັງສອງຕົວນີ້ປົດອອກມາ ມັນກໍຈະເປັນກຳລັງໜຶ່ງຄືກັນ. ດັ່ງນັ້ນຖ້າເຮົາຂຽນແຕ່ n ຕົວນີ້ກໍຜິດ ກໍຕ້ອງຂຽນຮາກຕົວນີ້ຕື່ມນຳພ້ອມ ເພາະວ່າມັນເປັນກຳລັງຫຼາຍສຸດຂອງທາງລຸ່ມຄືກັນ. ອັນນີ້ໃຊ້ໄດ້ສະເພາະວິທີກ່າວຫາອະສົງໄຂເດີ ຕົວວ່າເອົາກຳລັງຫຼາຍສຸດມາຂຽນນີ້ເນາະ. ດັ່ງນັ້ນຮາກກັບກຳລັງສອງນີ້ຕັດກັນ ກໍຈະເຫຼືອແຕ່ n ແມ່ນບໍ່? n ກັບ n ບວກກັນກໍກາຍເປັນ 2n ແມ່ນບໍ່? ດັ່ງນັ້ນຕົວນີ້ກໍເປັນລິມ n ກ່າວຫາອະສົງໄຂຂອງ 5n ເນາະ ສ່ວນໃຫ້ກັບ 2n. ໂອເຄ ດັ່ງນັ້ນຕົວນີ້ n ກັບ n ນີ້ກໍຕັດກັນ ລິມຂອງ n ກ່າວຫາອະສົງໄຂຂອງ 5 ສ່ວນ 2 ຕົວນີ້ ມັນບໍ່ມີ n ແທນແລ້ວ ມັນກໍຈະອອກຕົວເລກຫັ້ນເລີຍ ກໍແມ່ນ 5 ສ່ວນ 2. ດັ່ງນັ້ນຂໍ້ນີ້ກໍຕອບຂໍ້ ຂ ໄປເນາະ. ຂໍ້ ຂ ແມ່ນຂໍ້ທີ່ຖືກຕ້ອງ. ເປັນແນວໃດ? ມີໃຜຕອບຖືກບໍ່? ສະບາຍດີເດີ. ສະບາຍດີ ພັດຈິກເນາະ ທີ່ທັກທາຍເຂົ້າມາ ສະບາຍດີເດີ. ໂອເຄ ໃຜເຂົ້າມາຝາກທັກທາຍແດ່ເດີ. ໂອເຄເນາະ ສຳລັບຂໍ້ນີ້ເນາະ ແມ່ນບໍ່? ກໍແມ່ນຂອບເຂດເກົ້າຫາອະສົງໄຂ. ດຽວເຮົາໄປເບິ່ງຂໍ້ຕໍ່ໄປ. ຂໍ້ທີ 12 ເນາະ ວັນສີເນາະ ຢືມເງິນກອງທຶນບ້ານເນາະ 6 ລ້ານກີບ ດ້ວຍດອກເບ້ຍ 6% ຕໍ່ປີ ແລະ ຕ້ອງສົ່ງຄືນເນາະ ທຸກໆປີເນາະ ເພື່ອໃຫ້ໝົດໜີ້ນີ້ 8 ປີ ລາວຕ້ອງໃຊ້ຄືນປີລະເທົ່າໃດ? ໂຕນີ້ຫັ້ນນະ ຖ້າວ່າໃນປຶ້ມຫຼັກສູດເນາະ ຄະນິດສາດທີ່ເຮົາຮຽນເນາະ ໃນຊັ້ນ ມ.7 ບາງນ້ອງກໍອາດຈະງົງວ່າ ຊິໃຊ້ສູດໃດໃນການຄິດໄລ່. ດັ່ງນັ້ນ ຂໍອະທິບາຍສູດໜ້ອຍໜຶ່ງເນາະ. ທີ່ຈິງມັນຈະມີສອງສູດເນາະ ທີ່ເຮັດໃຫ້ເຮົາເກີດການສັບສົນກັນເກີດຂຶ້ນເນາະ ກໍຄືມັນຈະມີຕົວໜຶ່ງແມ່ນ S ເທົ່າກັບ P ສ່ວນ I ເນາະ ຄູນໃຫ້ກັບ 1 ບວກ I ເນາະ ທັງໝົດຍົກກຳລັງ N ເນາະ ລົບ 1 ແລະ ອີກສູດໜຶ່ງກໍແມ່ນ A ເນາະ ເທົ່າກັບ P ເນາະ ສ່ວນໃຫ້ກັບ I ເນາະ ສ່ວນໃຫ້ກັບ 1 ລົບໃຫ້ກັບ 1 ບວກ I ເນາະ ຍົກກຳລັງລົບ M. ຄືສອງສູດນີ້ເຫັນບໍ່? ຕົວນີ້ຫັ້ນນະ ຖ້າວ່າໄລ່ດີເນາະ ມັນຈະແມ່ນເງິນທັງໝົດເດີ ເງິນທັງໝົດທີ່ລວມດອກເບ້ຍ ແຕ່ວ່າ P ຕົວນີ້ແມ່ນເງິນຕົ້ນທຳມະດາ ບໍ່ໄດ້ລວມດອກເບ້ຍລວມຫຍັງເນາະ. ສ່ວນ I ກໍແມ່ນອັດຕາດອກເບ້ຍປົກກະຕິເນາະ ທີ່ 500 N ກໍແມ່ນຈຳນວນປີຫັ້ນແຫຼະ. ແຕ່ວ່າຖ້າວ່າອີກສູດໜຶ່ງເນາະ ສູດຕົວນີ້ມັນຈະເອີ້ນວ່າມູນຄ່າປັດຈຸບັນເນາະ. ສຳລັບມູນຄ່າປັດຈຸບັນ ຄວາມແຕກຕ່າງຂອງສູດຕົວນີ້ A ຕົວນີ້ຫັ້ນນະ ແມ່ນເງິນເນາະ ເງິນທັງໝົດຫັ້ນແຫຼະ ແຕ່ວ່າເງິນຕົວນີ້ຫັ້ນບໍ່ລວມດອກເບ້ຍ ແມ່ນເງິນຕົ້ນຊື່ໆເລີຍທີ່ບໍ່ລວມດອກເບ້ຍ. ແຕ່ວ່າ P ຕົວນີ້ນະ P ຕົວນີ້ແມ່ນເງິນທີ່ເອົາໄປຖອກແຕ່ລະງວດຄືກັນເນາະ ແຕ່ວ່າ P ທີ່ເອົາໄປຖອກແຕ່ລະງວດນີ້ມັນລວມດອກເບ້ຍພ້ອມ ລວມດອກເບ້ຍ ເງິນຕົວນີ້ຈະລວມດອກເບ້ຍພ້ອມ ເງິນທີ່ເອົາໄປຖອກ. ດັ່ງນັ້ນ ຂໍ້ສັງເກດກໍຄືວ່າ ຂໍ້ນີ້ຫັ້ນນະ ລາວຢືມເງິນມາທັງໝົດນີ້ 6 ລ້ານກີບເນາະ ດັ່ງນັ້ນຕ້ອງເອົາໄປຄືນເນາະ ທຸກໆປີເນາະ. ເຂົາຖາມວ່າລາວຕ້ອງຄືນປີລະເທົ່າໃດແມ່ນບໍ່? ດັ່ງນັ້ນ ການຄືນແຕ່ລະປີນັ້ນຕ້ອງຄືນທີ່ລວມດອກເບ້ຍພ້ອມ. ດັ່ງນັ້ນສູດທີ່ໃຊ້ກໍຕ້ອງແມ່ນສູດຕົວນີ້ ເພາະວ່າ ໜຶ່ງ ຄືເງິນຕົ້ນທີ່ລາວໄປໃຊ້ເນາະ ແມ່ນ 6 ລ້ານເນາະ ທີ່ຢືມມາແມ່ນບໍ່? ແລ້ວກໍເອົາໄປທະຍອຍຄືນ ຫຼືວ່າຄືນຕົວນີ້ແມ່ນເພິ່ນຢາກຖາມວ່າ P ຫັ້ນແຫຼະເນາະ ເທົ່າໃດ? ເຊິ່ງວ່າ P ຕົວນີ້ກໍແມ່ນເງິນທີ່ເອົາໄປຄືນນັ້ນຕ້ອງລວມດອກເບ້ຍພ້ອມ. ດັ່ງນັ້ນສູດທີ່ໃຊ້ກໍຕ້ອງແມ່ນມູນຄ່າປັດຈຸບັນເດີ ໃນການຄິດໄລ່. ໂອເຄເນາະ ເອົາສູດຕົວນີ້ຕັ້ງໄວ້. ໂອເຄ ດັ່ງນັ້ນໃນການຄິດໄລ່ສູດຕົວນີ້ເນາະ ແມ່ນບໍ່ ກຳນົດກ່ອນເນາະວ່າເຮົາມີຫຍັງແດ່. ທຳອິດເຮົາມີເນາະ 6 ລ້ານກີບຕົວນີ້ ເງິນທັງໝົດ 6 ລ້ານກີບ ກໍຈະແມ່ນ A ຫັ້ນແຫຼະ. ອັດຕາດອກເບ້ຍ ອັດຕາດອກເບ້ຍຕົວນີ້ ຖ້າວ່າເຮົາໃຫ້ເປັນ I ເນາະ ກໍຕ້ອງຂຽນເປັນ 6% ແຕ່ວ່າ 6% ເອົາໄປຫານ 100 ກໍແມ່ນ 0.06 ເນາະ. ແລ້ວກະເພິ່ນວ່າໃຫ້ໝົດໜີ້ໃນພາຍໃນ 8 ປີ ກໍຕ້ອງແມ່ນ N ເທົ່າກັບ 8 ກະແທນຕາມສູດເລີຍແມ່ນບໍ່? ເພາະວ່າໂຈດນີ້ເພິ່ນຢາກໄດ້ P ຫັ້ນແຫຼະເນາະ ວ່າຕ້ອງຄືນປີລະເທົ່າໃດເນາະ P ເທົ່າກັບເທົ່າໃດ ກໍແມ່ນ 6 ລ້ານ. ແທນໃສ່ສູດເລີຍເດີ 6 ລ້ານກີບ ເທົ່າກັບ P ເຮົາບໍ່ຮູ້ຂຽນໄວ້ ຕົວນີ້ 0.06 ຄູນໃຫ້ກັບ 1 ລົບໃຫ້ກັບ ຕົວນີ້ 1 ບວກ I ເນາະ I ແມ່ນ 0.06 ດັ່ງນັ້ນ 1 ບວກ I ຕົວນີ້ກໍຈຶ່ງເທົ່າກັບ 1.06 ຂຽນເປັນ 1.06 ຍົກກຳລັງລົບ M M ກໍແມ່ນລົບ 8. ໂອເຄ ທີ່ເຫຼືອໄປຖອນເນາະ. ຕົວນີ້ເອົາ 0.06 ນີ້ໄປຄູນໃຫ້ກັບ 6 ລ້ານ 6 6 ກໍ 36 ເນາະ ແມ່ນບໍ່? ມັນກໍຈະກາຍເປັນ 360,000 ແລ້ວກໍສ່ວນໃຫ້ຕົວນີ້ ເຫັນບໍ່? ຕົວນີ້ມັນຄູນຢູ່ ກໍຍ້າຍໄປຫານ ເປັນ 1 ລົບໃຫ້ກັບ 1.06 ເນາະ ຍົກກຳລັງລົບ 8 ອັນນີ້ເທົ່າກັບ P ເຫັນບໍ່? ຂໍ້ນີ້ເນາະ ກໍຕອບຂໍ້ ງ ໄປເນາະ ຂໍ້ ງ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບໄລຟ໌ໃນມື້ນີ້ເນາະ ແມ່ນບໍ່ ກໍຈົບພຽງເທົ່ານີ້ເນາະ. ຝາກນ້ອງໆເນາະ ກົດໄລກົດແຊໄວ້ເດີ ກົດຕິດຕາມເນາະ ແລະ ສົ່ງຕໍ່ຄລິບນີ້ໃຫ້ໝູ່ພ້ອມ. ດັ່ງນັ້ນ ຖ້ານ້ອງໃດເນາະ ສົນໃຈເນາະ ປຶ້ມລວມຄະນິດສາດເນາະ ຈົບຊັ້ນ ມ.4 ມ.7 ສອບຖາມເຂົ້າມາໄດ້. ສຳລັບໃນອາທິດຕໍ່ໄປ ວັນເສົາໜ້ານີ້ເນາະ ຖ້ານ້ອງໃດສົນໃຈຫົວຂໍ້ໃດ ສາມາດຄອມເມັນເຂົ້າມາໄດ້ເນາະ ດຽວຈະມາສະຫຼຸບເນື້ອໃນບົດຮຽນໃຫ້ເນາະ ແລະ ກໍອາດຈະມາໄລຟ໌ໃນນີ້. ຂອບໃຈເນາະ ທຸກໆການຕິດຕາມ ແລະ ກໍຂອບໃຈສຳລັບຄອມເມັນພ້ອມເດີ. ສຳລັບໄລຟ໌ໃນມື້ນີ້ເນາະ ຈົບພຽງເທົ່ານີ້ເນາະ. ບາຍບາຍ.